ເພື່ອຮັບປະກັນໃຫ້ແກ່ການບໍລິການລົດເມດ່ວນເຕັມຮູບແບບໃນມໍ່ໆນີ້, ດັ່ງນັ້ນ ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງເປີດບໍລິການແລ່ນທົດລອງລົດເມດ່ວນ BRT ໂດຍບໍ່ເກັບເງິນເປັນເວລາ 2 ເດືອນ, ນັບແຕ່ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ພ້ອມນີ້ກໍໄດ້ອອກຂໍ້ຫ້າມຕ່າງໆ ເຊັ່ນ ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີລົດສຸກເສີນໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນການທາງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ຍານພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນລົດ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ສ່ວນຮ້ອຍຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ສຳລັບເວລາການໃຫ້ບໍລິການຂອງລົດເມດ່ວນວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ນາທີ ຫາເວລາ 22 ໂມງ 00 ນາທີ, ໃນຊ່ວງໂມງຮີບດ່ວນຕອນເຊົ້າ ເວລາ 6 ໂມງ 00 ນາທີ ຫາ 9 ໂມງ 00 ນາທີ, ຕອນແລງເວລາ 16 ໂມງ 00 ນາທີ ຫາ 18 ໂມງ 00 ນາທີ. ໃນນັ້ນຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີແມ່ນເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຫຼື ມຊ, ເຮືອນພັກຊີເກມ, ສາງຄູ, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ໂດຍຈະແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ບ້ານຫົວນ້ຳບາກ ແລະ ບ້ານຫ້ວຍຕອງ ແມ່ນບ້ານທີ່ຕັ້ງຢູ່ເຂດຫ່າງໄກຕົວເມືອງ ແລະ ຕະຫຼາດ, ເຮັດໃຫ້ການເຂົ້າເຖິງອາຫານມີຄວາມຫຍຸ້ງຍາກ. ພ້ອມນັ້ນຈຸດທີ່ຕັ້ງຂອງບ້ານແມ່ນຢູ່ເຂດພູດອຍ, ເຊິ່ງມີນ້ຳໃຊ້ຢ່າງຈຳກັດໃນລະດູແລ້ງ ແລະ ຂາດແຄນສະບຽງອາຫານໃນໄລຍະເດືອນທີ່ຜ່ານມາຜົນຜະລິດໝົດ, ບວກກັບຄວາມຫຍຸ້ງຍາກໃນການຄົມມະນາຄົມ ແລະ ເສັ້ນທາງເຂົ້າເຖິງບ້ານ. ດັ່ງນັ້ນ, ອົງການອາຫານໂລກ ຫຼື WFP ຈຶ່ງໄດ້ເຂົ້າໃຫ້ການສະໜັບສະໜູນນັບແຕ່ປີ 2008 ແລະ 2014 ໃນກິດຈະກຳໂຄງການອາຫານວ່າງຍາມເຊົ້າ ແລະ ໄດ້ພັດທະນາມາເປັນໂຄງການອາຫານໃນໂຮງຮຽນ. ປີ 2025 ໄດ້ປ່ຽນມາເປັນໂຄງການອາຫານໃນໂຮງຮຽນຢ່າງເປັນທາງການ. ປີ 2019 ໂຄງການອາຫານໃນໂຮງຮຽນໄດ້ຖືກເຊື່ອມເຂົ້າເປັນສ່ວນໜຶ່ງຂອງແຜນງານອາຫານໃນໂຮງຮຽນແຫ່ງຊາດ, ລວມທັງການສ້າງຫ້ອງອາຫານ, ເຮືອນຄົວ ແລະ ລະບົບນ້ຳປະປາ. ປີ 2024 ເລີ່ມໂຄງການອາຫານໃນໂຮງຮຽນທີ່ນຳໃຊ້ຜົນຜະລິດພາຍໃນທ້ອງຖິ່ນ ເພື່ອຊ່ວຍຊາວກະສິກອນຂະໜາດນ້ອຍໃນການລ້ຽງໄຂ່ໄກ່, ສວນຄົວ, ໜອງປາ ແລະ ສະໜອງຜົນຜະລິດເຂົ້າສູ່ໂຮງຮຽນ, ເຊິ່ງໃນການສະໜອງຜົນຜະລິດຂອງຊາວກະສິກອນ, ໂດຍສະເພາະທ່ານ ສົມລີ ແກ້ວມະນີຄອນ, ຊາວກະສິກອນຜູ້ລ້ຽງໄກ່ພັນໄຂ່ ບ້ານຫົວນ້ຳບາກ ໄດ້ໃຫ້ສຳພາດວ່າ, ພາຍຫຼັງທີ່ໄດ້ຮັບການສະໜັບສະໜູນຈາກໂຄງການແລ້ວ, ໃນປີ 2024 ເປັນຕົ້ນມາ, ຄອບຄົວຂອງເພິ່ນກໍໄດ້ສະໜອງໄຂ່ໃຫ້ກັບກິດຈະກຳອາຫານທ່ຽງຢ່າງເປັນປົກກະຕິ. ໄດ້ຮັບກັບໂຄງການການລ້ຽງນີ້ແລ້ວເນາະ, ທາງໂຄງການຜູ້ລ້ຽງເນາະ ກໍໄດ້ມີການສະໜອງ ໂດຍສະເພາະໃນການສະໜອງໄຂ່ ມາກໍໄດ້ເວົ້າກັບໂຮງຮຽນຫັ້ນ ອາທິດໜຶ່ງກໍ 20 ໜ່ວຍ ເປັນການປະຕິບັດ ໄດ້ອອກທີມ 20 ໜ່ວຍ ແຕ່ບາງຄັ້ງຄາວເນາະ ທີ່ວ່າໄຂ່ມັນຫຼຸດ ເຮົາກໍໄດ້ ບໍ່ໄດ້ປະກົດ ແຕ່ວ່ານ້ອຍ ວ່າໄຂ່ທີ່ວ່າມັນຫຼຸດ ປະກົດ ໄດ້ກຳນົດ ນີ້ກໍມີຄວາມພາກພູມໃຈ ແລະ ດີໃຈເນາະ ທີ່ວ່າໄດ້ຮັບ ແລ້ວກໍໄດ້ລ້ຽງຫັ້ນນະ ແລ້ວກໍໄດ້ປະກອບສ່ວນ ໃນ ວ່າດີອົກດີໃຈເນາະ ທີ່ນັກຮຽນກໍໄດ້ມີສ່ວນຮ່ວມ ພ້ອມໃນການກິນໄຂ່ ແລະການແຕ່ຕໍ່ໄປເນາະ ວ່າຜູ້ໃດທີ່ວ່າມີເງື່ອນໄຂ ກໍຢາກຈະໄປຝຶກອົບຮົມ ເພາະມັນມີບ່ອນທີ່ວ່າລ້ຽງ ວິທີການລ້ຽງ ການໃຫ້ອາຫານ ຜູ້ໃດຢາກມີແນວຄິດ ຢາກລ້ຽງ ໂດຍສະເພາະຢາກເສີມລາຍໄດ້ ລ້ຽງໄຂ່ ແບບນີ້ເນາະ ພວກເຮົາຕ້ອງການໄຂ່ເປັນຫຼັກ. ພ້ອມກັນນັ້ນ, ທ່ານນາງ ຈັນ ແກ້ວປະເສີດ ຊາວກະສິກອນທີ່ໄດ້ຮັບທຶນໃນການປູກຜັກໃນເຮືອນຮົ່ມບ້ານຫ້ວຍໂຕງ ກໍໄດ້ໃຫ້ສຳພາດວ່າ ຄອບຄົວກໍເປັນຄອບຄົວໜຶ່ງທີ່ໄດ້ຮັບທຶນການປູກຝັງຈາກອົງການອາຫານໂລກໃນເດືອນພະຈິກ 2024 ເຊິ່ງພາຍຫຼັງທີ່ໄດ້ຮັບທຶນ ບວກກັບການຮຽນຮູ້ເຕັກນິກການປູກ ແລະ ການບົວລະບັດ ກໍເຫັນໄດ້ວ່າຜົນຜະລິດແມ່ນມີຄວາມແຕກຕ່າງຈາກເມືອງແຕ່ກ່ອນທີ່ປູກຕາມທຳມະຊາດ, ພ້ອມນັ້ນຍັງໄດ້ສະໜອງຜົນຜະລິດໃຫ້ກັບໂຮງຮຽນ ແລະ ປັດຈຸບັນເຖິງວ່າຈະສິ້ນສຸດແລ້ວ, ແຕ່ເພິ່ນກໍຍັງສືບຕໍ່ໃຫ້ຢູ່ ເພາະຢາກໃຫ້ລູກຫຼານໄດ້ກິນອາຫານຄົບຕາມໂພຊະນາການ. ເຮົາກໍຮູ້ສຶກວ່າດີໃຈທີ່ໂຄງການມາລົງທຶນ ແລ້ວກໍ ເພາະວ່າແຕ່ກີ້ເນາະ ຜັກເຫຍື່ອຍອດໜຶ່ງສອງຍອດ ເຮົາກໍໄດ້ອອກຕະຫຼາດ ຊື້ຕະຫຼາດ. ອັນນີ້ແມ່ນ ບໍ່ແມ່ນ ອັນນີ້ກໍບໍ່ໄດ້ອອກຕະຫຼາດ ຊື້ຕະຫຼາດ ຜັກອ້ອມຜັກເອີຍ ໄທບ້ານຈຸພີ່ນ້ອງເຂົາກໍຍັງມາກິນໂຮມຕົວເອງ. ຕົວເອງກໍຮູ້ສຶກວ່າພູມໃຈວ່າຕົວເອງໄດ້ເຮັດຫັ້ນ ພີ່ນ້ອງ ແລ້ວກໍຊາວບ້ານຈຸເຂົາບໍ່ມີ ເຂົາມາເກັບ ເຂົາມາຖາມ ບາງທີເຂົາກໍມາຊື້ ບາງທີເຂົາກໍມາຂໍກິນລ້າໆ ອັນນັ້ນ. ຕົວເອງກໍຮູ້ສຶກວ່າພູມໃຈ ຕົວເອງເຮັດໄດ້ສ່ຳນີ້ແລ້ວ ເຮັດໄດ້ສ່ຳນີ້ແລ້ວກໍວ່າຮູ້ສຶກພູມໃຈຫຼາຍທີ່ເຂົາມາລົງທຶນໃຫ້. ຕົວເອງກໍບໍ່ໄດ້ ກໍຫາກເສຍເງິນ ແຕ່ຄັນໂຄງການບໍ່ລົງທຶນນີ້ ຕົວເອງແຮ່ງຈະເສຍຫຼາຍກວ່ານີ້. ຕົວເອງຈະຊື້ອຸປະກອນແດ່ ຊື້ອັນນີ້ອັນນັ້ນແດ່ ອັນນີ້ແມ່ນອຸປະກອນເຂົາມາສົ່ງແລ້ວ ຕົວເອງກໍໄດ້ຊື້ແຕ່ໄມ້ ແລ້ວກໍຊື້ແຕ່ເຫຼັກ. ແປວ່າເຮົາສະໜັບສະໜູນລູກຫຼານເຮົາເຂົ້າໂຮງຮຽນນີ້ ແລ້ວກໍທຶນໂຕນີ້ກໍແມ່ນທຶນເພິ່ນເອົາໃຫ້ຕົວເອງ ແລ້ວຕົວເອງໄດ້ມາເຮັດ ຄັນເພິ່ນບໍ່ເອົາໃຫ້ທຶນມາເຮັດ ຕົວເອງກໍຄືຈະບໍ່ໄດ້ເຮັດແຫຼະ ທຸກມື້ນີ້ນະ. ອັນນີ້ໄດ້ເຮັດຈາກນີ້ ຄືວ່າໄດ້ເຮັດທຸກມື້ໂຕນີ້ ຍ້ອນທຶນເພິ່ນເອົາມາໃຫ້. ທຶນກໍແມ່ນທຶນໂຮງຮຽນ ແຕ່ກີ້ເຂົາວ່າແມ່ນທຶນໂຮງຮຽນ ຈະໃຫ້ອັນໂຮງຮຽນເຮັດ ແຕ່ໂຮງຮຽນເຂົາຈະບໍ່ທັນ ເຂົາຈະສອນນັກຮຽນ ເຂົາຈະສອນນັກຮຽນ ແລ້ວກໍເອົາໃຫ້ພໍ່ແມ່ປະຊາຊົນເຮັດ. ນອກຈາກຊາວກະສິກອນຈະສະໜອງວັດຖຸດິບເພື່ອນຳມາປຸງແຕ່ງອາຫານໃຫ້ແກ່ນ້ອງນັກຮຽນແລ້ວ, ກໍຍັງມີຊຸມຊົນທີ່ໄດ້ປະກອບສ່ວນເຫື່ອແຮງ ເພື່ອມາແຕ່ງອາຫານໃຫ້ນ້ອງນັກຮຽນໄດ້ກິນໃນແຕ່ລະວັນ, ໂດຍທ່ານນາງດຳ ແມ່ຄົວໂຮງຮຽນປະຖົມສົມບູນບ້ານຫ້ວຍຕອງ ໄດ້ໃຫ້ຮູ້ເຖິງຄວາມຮູ້ສຶກວ່າ ຮູ້ສຶກວ່າດີໃຈນຳໂຄງການເພິ່ນເນາະ ເຂົາເຈົ້າຊຸກຊ່ວຍຢູ່ຫັ້ນນະ ໃຫ້ນັກຮຽນຫັ້ນ ດີໃຈພາກພູມໃຈຫຼາຍ. ໂດຍມີຜູ້ໜຶ່ງອາຍຸ 7 ປີ ຜູ້ຍິງຫັ້ນ ກໍລູກສາວສອງຄົນກໍຈົບຢູ່ນີ້ອອກໄປຫັ້ນແຫຼະ ກໍເປັນຄວາມພາກພູມນຳເນາະ ໂຄງການເພິ່ນກໍຊ່ວຍແດ່ ແລ້ວກໍບັດນີ້ອາຈານສອນເພິ່ນກໍເລັ່ງນຳ ໄດ້ຄວາມຮູ້ນຳເພິ່ນແດ່ ກໍມີຄວາມພາກພູມໃຈຕອບສະໜອງນຳເພິ່ນເທົ່ານັ້ນ. ເພິ່ນເວົ້າກໍບໍ່ຂັດນຳເພິ່ນຫັ້ນນະ. ອັນສຸດແລ້ວຫັ້ນປະກອບສ່ວນອັນນຳເຂົາເຈົ້າແມ່ນໄຂ່ໄກ່ ອັນນັ້ນພໍດີຖືກລ້ຽງໄກ່ເດ້ ປະກອບສ່ວນໄຂ່ໄກ່ ແລ້ວກໍຄືວ່າມາແຕ່ງເນາະ ປຸງແຕ່ງເນາະ ບາງເທື່ອມັນກໍຂາດເຂີນຫັ້ນນະ ອາຈານເຂົາເຈົ້າບໍ່ພົບບໍ່ພໍ້ກັນບໍ່ທັນ ແລ້ວກໍເຮົາອອກຊ່ວຍເຂົາກໍໄດ້ ຄືວ່າເປັນໝາກເຜັດບໍ ເປັນເກືອ ແປ້ງນົວ ຊື້ໃຫ້ເຂົາເຈົ້າ ກວດນຳເຂົາເຈົ້າ ເພາະວ່າພາກພູມນ້ຳໃຈ ອັນລູກຫັ້ນ ຊຸກຍູ້ລູກຫັ້ນນະ ດີໃຈນຳລູກມາຮຽນຫັ້ນ ນຳອາຈານເພິ່ນ. ສຳລັບວຽກງານທີ່ອົງການອາຫານໂລກຈັດຕັ້ງປະຕິບັດຢູ່ພາຍໃນແຂວງອຸດົມໄຊ ແມ່ນຈະປະກອບມີອາຫານທ່ຽງໃນໂຮງຮຽນ, ການເຊື່ອມໂຍງກັບຊາວກະສິກອນກັບໂຮງຮຽນ ໂດຍຜ່ານການສະໜອງອາຫານພາຍໃນທ້ອງຖິ່ນ, ກະສິກຳທີ່ຕິດພັນກັບໂພຊະນາການ ໂດຍການສ້າງຈິດສຳນຶກ ແລະ ຝຶກອົບຮົມໃຫ້ຊຸມຊົນ, ການວາງແຜນໂພຊະນາການຂັ້ນບ້ານ ແລະ ໂຄງການຊ່ວຍເຫຼືອທຶນຂະໜາດນ້ອຍ, ການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ແລະ ກິດຈະກຳຫຼຸດຜ່ອນຄວາມສ່ຽງຈາກໄພພິບັດ, ການຮ່ວມມືກັບສະມາຄົມຊາວກະສິກອນລາວ, ການເຂົ້າຮ່ວມໃນເຄືອຂ່າຍສິນຄ້າ ແລະ ສະຫະກອນຜູ້ຜະລິດເພື່ອເຊື່ອມຕໍ່ກັບຕະຫຼາດ, ລວມທັງວຽກງານປິ່ນອ້ອມດ້ານບົດບາດຍິງຊາຍ, ຜູ້ທີ່ມີຄວາມບົກຜ່ອງທາງດ້ານຮ່າງກາຍ, ການມີສ່ວນຮ່ວມຂອງທຸກພາກສ່ວນ ແລະ ການປົກປ້ອງທີ່ຖືກເຊື່ອມເຂົ້າໃນທຸກໆກິດຈະກຳ. ທັງນີ້ກໍເພື່ອ ອຸດົມໄຊເປັນແຂວງທີ່ມີຄວາມຫຼາກຫຼາຍທາງດ້ານຊົນເຜົ່າ, ອາຊີບ, ຕົ້ນຕໍແມ່ນການເຮັດໄຮ່ເຮັດນາແບບກຸ້ມຕົນເອງ ແລະ ປະຊາກອນສ່ວນຫຼາຍກວ່າ 71% ອາໄສຢູ່ເຂດຫ່າງໄກສອກຫຼີກ, ມີຄວາມຫຍຸ້ງຍາກໃນການເຂົ້າເຖິງໃນລະດູຝົນ, ສ່ຽງໄພພິບັດນ້ຳຖ້ວມທີ່ເກີດຂຶ້ນເລື້ອຍໆ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມຫຼວງເມືອງໄຊ ແຂວງໄຊຍະບູລີ ໂດຍການເຂົ້າຮ່ວມຂອງທ່ານ ອາເມ ຊົງເຢຍເລັງ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ຈອຍຄີນ ແຊເຕີນ ປະທານສະມາຄົມເຜົ່າອິວມຽນ, ມີກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງແຂວງອ້ອມຂ້າງ, ເຜົ່າອິວມຽນທີ່ຢູ່ຕ່າງປະເທດ, ເຖົ້າແກ່ແນວໂຮມ ຕະຫຼອດຮອດຊາວອິວມຽນເຂົ້າຮ່ວມ. ໃນພິທີ, ທ່ານ ຈອຍຄີນ ແຊເຕີນ ໄດ້ລາຍງານການກະກຽມການຈັດງານສືບສານວັດທະນະທຳເຜົ່າອິວມຽນປະຈຳປີ 2026 ໂດຍສັງເຂບວ່າ ຊົນເຜົ່າອິວມຽນແມ່ນມີຖິ່ນຖານອົບພະຍົບມາຈາກສາທາລະນະລັດປະຊາຊົນຈີນ ແລະ ໄດ້ເຄື່ອນຍ້າຍມາປັກຫຼັກຖິ່ນຖານຢູ່ຕາມເຂດພູດອຍປະເທດລາວ, ໂດຍສະເພາະແມ່ນພາກເໜືອຂອງປະເທດລາວ, ສ່ວນໃຫຍ່ອາໄສການເຮັດໄຮ່ເຮັດສວນລ້ຽງຊີບ. ຈາກນັ້ນມາຮອດປີ 1985 ພາກສ່ວນໜຶ່ງໄດ້ລົງມາຕັ້ງຖິ່ນຖານຢູ່ຕາມຕົວເມືອງ ເພື່ອຄ້າຂາຍ ແລະ ບາງສ່ວນໄດ້ປູກຝັງລ້ຽງສັດເປັນອາຊີບການດຳລົງຊີວິດຂອງຊົນເຜົ່າອິວມຽນໃນຕົວເມືອງ ແມ່ນມີຄວາມກະແຈກກະຈາຍ ເຮັດໃຫ້ຂາດຄວາມສາມັກຄີ ເພື່ອສືບສານປະເພນີວັດທະນະທຳເຜົ່າອິວມຽນບໍ່ໃຫ້ໝົດໄປ ແລະ ເພື່ອໃຫ້ລູກຫຼານລຸ້ນສືບທອດຮູ້ໄດ້ວັດທະນະທຳຂອງເຜົ່າໃຫ້ຍືນຍົງຕະຫຼອດໄປ. ມາຮອດປີ 1992 ທາງເຈົ້າກົກເຈົ້າເຫຼົ່າ ຜູ້ຊົງຄຸນວຸດທິຂອງເຜົ່າ ຈຶ່ງປຶກສາຫາລືກັນ ສ້າງຕັ້ງເປັນສະມາຄົມອິວມຽນເມືອງໄຊຍະບູລີຂຶ້ນ ເພື່ອເຕົ້າໂຮມຄວາມສາມັກຄີໃຫ້ແໜ້ນແຟ້ນຈົນຮອດປັດຈຸບັນນີ້. ມາຮອດປີ 2026 ນີ້ ສະມາຊິກສະມາຄົມມີທັງໝົດ 184 ຄອບຄົວ, ຈຳນວນພົນ 1,200 ຄົນ. ຈາກນັ້ນ ທ່ານ ອາເມ ຊົງເຢຍເລັງ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ງານບຸນສືບສານວັດທະນະທຳເຜົ່າອິວມຽນ ປະຈຳປີ 2026. ພ້ອມດຽວກັນນີ້, ແຂກຍັງໄດ້ທ່ຽວຊົມການວາງສະແດງສິນຄ້າ ເປັນຕົ້ນ ໂສ້ງເສື້ອ, ເຄື່ອງປະດັບເອຍ້ອງຕ່າງໆ, ວິຖີຊີວິດຂອງຊົນເຜົ່າອິວມຽນ ແລະ ຊົມການແຂ່ງຂັນກິລາປະເພດຕ່າງໆ. ນີ້ແມ່ນພູຫຍ້າຄາ ແຂວງອຸດົມໄຊ, ເຊິ່ງມີສິ່ງທີ່ແປກປະຫຼາດ, ນັ້ນກໍຄືແມ່ນມີຫົວງູໃຫຍ່ໂຜ່ອອກມາຈາກຜາຫີນ, ມີຮູບຊົງຄ້າຍຄືຫົວງູທີ່ສຸດ, ສາມາດແນມເຫັນໄດ້ຢ່າງຊັດເຈນ, ຈົນຫຼາຍຄົນຮູ້ສຶກແປກໃຈ, ຄິດວ່າເປັນຫົວພະຍານາກ. ນອກຈາກນີ້, ຢູ່ບໍລິເວນດັ່ງກ່າວຍັງມີພະລານຫີນທີ່ຄືກັບເກັດງູອີກຈຳນວນຫຼາຍ. ບາງຄົນກໍວ່າເກັດພະຍານາກ, ເພາະຄ້າຍຄືແທ້ໆ, ອັນເປັນສິ່ງທີ່ມະຫັດສະຈັນຢ່າງຍິ່ງ. ອີງຕາມນິທານທີ່ເລົ່າກັນມາວ່າ, ໃນເມື່ອກ່ອນໄດ້ມີບ່າວສາວຄູ່ໜຶ່ງພາກັນມາລີ້ຊ່ອນຢູ່ບ່ອນນີ້, ເຊິ່ງຜູ້ບ່າວແມ່ນເປັນງູ, ໄດ້ມັກຮັກກັບລູກສາວຂອງພະຍາ. ໃນເມື່ອພະຍາຮູ້ວ່າລູກສາວໄດ້ໜີມານຳຜູ້ບ່າວງູ, ຈຶ່ງໄດ້ສັ່ງໃຫ້ຟ້າມືດ 7 ມື້ 7 ຄືນ ຢູ່ພູຫຍ້າຄາແຫ່ງນີ້. ຈາກນັ້ນກໍສັ່ງໃຫ້ຟ້າຜ່າໃສ່ຫູບ່າວງູຂາດເປັນສາມທ່ອນ. ໃນນີ້ ທ່ອນທີໜຶ່ງແມ່ນຫົວງູທີ່ຕັ້ງຢູ່ຕອນນີ້, ສ່ວນທ່ອນທີສອງແມ່ນຕົນຕົວເຫຼົ່າຄີງຂອງງູ, ມີຄວາມຍາວ 20 ແມັດ, ຕົກລົງດ້ານລຸ່ມທີ່ເຮົາເຫັນເປັນເກັດງູໃນປັດຈຸບັນ. ສ່ວນທ່ອນທີສາມແມ່ນສ່ວນຫາງຂອງງູ, ຊຶ່ງຖືກໄຫຼໄປກັບນ້ຳຂອງແລ້ວ. ຕາມການບອກເລົ່າໃນເມື່ອກ່ອນ, ພໍຮອດວັນສິນດັບ 15 ຄ່ຳ ຈະມີສຽງຮ້ອງຢູ່ພູແຫ່ງນີ້, ເຊື່ອກັນວ່າເປັນຜູ້ເຝົ້າສະຖານທີ່ແຫ່ງນີ້ ແລະ ນັ້ນກໍແມ່ນເລື່ອງເລົ່າສືບຕໍ່ກັນມາກ່ຽວກັບຫີນງູໃຫຍ່ແຫ່ງນີ້ ແລະ ຕ້ອງຂໍຂອບໃຈພາບຈາກຊ່ອງໄທລາວທູເກັດເຕີດ້ວຍ. ພິທີຈັດຂຶ້ນໃນວັນທີ 10 ມີນາ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ຈັນທະຈອນ ວົງໄຊ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານນາງ ມະນີວອນ ໄຄຍະວົງ ຮອງຫົວໜ້າຫ້ອງການກະຊວງໂຍທາທິການ ແລະ ຂົນສົ່ງ, ມີປະທານບໍລິສັດ, ບັນດາຫົວໜ້າກົມ, ຮອງກົມ, ຕົວແທນຈຳໜ່າຍລົດ ແລະ ແຂກຜູ້ມີກຽດເຂົ້າຮ່ວມ. ທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກ່າວວ່າ, ງານໃນຄັ້ງນີ້ຈັດຂຶ້ນເປັນຄັ້ງທີສອງ ພາຍໃຕ້ການຮ່ວມມືລະຫວ່າງພາກລັດ ແລະ ເອກະຊົນ ເພື່ອເປັນເວທີແຫ່ງການແກ້ໄຂທາງອອກໃຫ້ແກ່ສັງຄົມ ໃນທ່າມກາງສະພາບການຜັນແປຂອງໂລກ ແລະ ວິກິດການລາຄານ້ຳມັນ ທີ່ ທີ່ສົ່ງຜົນກະທົບຕໍ່ຕົ້ນທຶນໃນການຂົນສົ່ງ ແລະ ການຜະລິດຂອງພາກທຸລະກິດ. ຈຸດປະສົງຂອງການຈັດງານວາງສະແດງໃນຄັ້ງນີ້ ແມ່ນເພື່ອເຕົ້າໂຮມເອົາບັນດາຄ້າຍລົດຊັ້ນນຳຫຼາຍກວ່າ 10 ຄ້າຍມາວາງສະແດງ, ນຳສະເໜີເຕັກໂນໂລຊີທີ່ທັນສະໄໝ, ປະຢັດພະລັງງານ ແລະ ເປັນມິດກັບສິ່ງແວດລ້ອມ, ເພື່ອເປັນຂໍ້ມູນໃຫ້ຜູ້ຊົມໃຊ້ ແລະ ຜູ້ທີ່ກຳລັງຈະຕັດສິນໃຈຊື້ລົດ. ນອກຈາກນັ້ນກໍມີກິດຈະກຳປິ່ນອ້ອມເຊັ່ນ ການທົດລອງຂັບຂີ່, ການສ້າງຈິດສຳນຶກຄວາມປອດໄພທາງບົກ ແລະ ເວທີສະແດງຄວາມສາມາດຂອງໄວໜຸ່ມ. ຄຽງຄູ່ກັນນັ້ນຍັງເນັ້ນໃສ່ການສົ່ງເສີມທຸລະກິດພາຍໃນ, ໂດຍມີຫ້ອງວາງສະແດງສິນຄ້າທ່າແຮງ, ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ພ້ອມກັບເທດສະການສະຕຣີດຟູດ ເພື່ອຊຸກຍູ້ໃຫ້ຄົນລາວຫັນມາຊົມໃຊ້ຜະລິດຕະພັນລາວໃຫ້ນັບມື້ຫຼາຍຂຶ້ນ. ເຊິ່ງມວນຊົນທັງພາຍໃນ ແລະ ຕ່າງປະເທດສາມາດເຂົ້າຮ່ວມຊົມ ແລະ ເລືອກຊື້ຜະລິດຕະພັນພາຍໃນງານໄດ້ ນັບແຕ່ວັນນີ້ໄປຈົນເຖິງວັນທີ 15 ມີນາ 2026 ທີ່ສູນການຄ້າລາວໄອເຕັກ. ເຈົ້າ ທ່ານຜູ້ຊົມ ໃນຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ຈັດກິດຈະກຳແຂ່ງຂັນກິລາເປຕັງ ຊິງຂັນທ່ານເຈົ້າຄອງນະຄອນຫຼວງວຽງຈັນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນຄັ້ງທີ 9 ເຊິ່ງມີນັກກິລາເຂົ້າຮ່ວມ 32 ທີມ ຈາກພະແນກການ ແລະ ເມືອງຕ່າງໆ. ພິທີເປີດການແຂ່ງຂັນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ມີນາ 2026 ຢູ່ທີ່ເດີ່ນສະຫະພັນກິລາເປຕັງແຫ່ງຊາດລາວ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ພ້ອມດ້ວຍພະແນກການອ້ອມຂ້າງນະຄອນຫຼວງວຽງຈັນ, ຫ້ອງການແນວລາວສ້າງຊາດເກົ້າເມືອງ ແລະ ນັກກິລາຈຳນວນ 32 ທີມເຂົ້າຮ່ວມແຂ່ງຂັນ. ທ່ານ ພົງສະຫວັນ ສິລິພັນ ໄດ້ກ່າວເປີດພິທີວ່າ ການເປີດຂະບວນການແຂ່ງຂັນກິລາເປຕັງ ຊິງຂັນເຈົ້າຄອງນະຄອນຫຼວງວຽງຈັນໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຫຼາຍ ເພາະຢູ່ໃນບັນຍາກາດທີ່ພວກເຮົາພວມອອກແຮງແຂ່ງຂັນກັນສ້າງຜົນງານໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ເປັນການສ້າງຂະບວນການ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 71 ປີ ໃຫ້ມີຂະບວນການຟົດຟື້ນ ແລະ ຕໍ່ເນື່ອງ. ດັ່ງທີ່ບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ກິດຈະກຳການແຂ່ງຂັນກິລາເປຕັງໃນຄັ້ງນີ້ ແມ່ນເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດຂອງພັກ, ພ້ອມທັງເປັນການປະຕິບັດແນວທາງຂອງພັກ, ນະໂຍບາຍຂອງລັດວາງອອກ. ພ້ອມດຽວກັນນັ້ນ ກໍເປັນການຍູ້ແຮງໃຫ້ແກ່ການຈັດຕັ້ງປະຕິບັດຄຳຂວັນ ເພີ່ມທະວີຄວາມສາມັກຄີປອງດອງທົ່ວປວງຊົນ, ເສີມຂະຫຍາຍຄຸນລັກສະນະສີ່ເສີມສ້າງ, ສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາ, ຍົກສູງບົດບາດ ແລະ ຄຸນນະພາບການເຄື່ອນໄຫວແນວລາວສ້າງຊາດ ເພື່ອປະກອບສ່ວນສ້າງນະຄອນຫຼວງວຽງຈັນໃຫ້ເປັນນະຄອນໜ້າຢູ່, ຍືນຍົງ ແລະ ທັນສະໄໝ. ສະນັ້ນ, ຂ້າພະເຈົ້າຂໍຮຽກຮ້ອງມາຍັງຄະນະຮັບຜິດຊອບການແຂ່ງຂັນ, ຄະນະກຳມະການ, ນັກກິລາທີ່ເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ຈົ່ງເຊີດຊູສະຕິຄວາມຮັບຜິດຊອບຢ່າງເຄັ່ງຄັດ, ປະຕິບັດລະບຽບຢ່າງເປັນທຳ, ມີນ້ຳໃຈນັກກິລາ, ຮູ້ເສຍ, ຮູ້ຊະນະ, ຮູ້ໃຫ້ອະໄພ, ເພາະການແຂ່ງຂັນໃນຄັ້ງນີ້ ເປັນການສ້າງເງື່ອນໄຂໃຫ້ສະມາຊິກພັກພະນັກງານທີ່ມີຈິດໃຈມັກຮັກໃນກິລາ, ໂດຍສະເພາະກິລາເປຕັງ ທີ່ເປັນປະເພດກິລາທີ່ສັງຄົມນິຍົມຫຼິ້ນ ແລະ ຍັງເປັນການສ້າງເງື່ອນໄຂໃຫ້ສະມາຊິກພະນັກງານພາຍໃນອົງການຈັດຕັ້ງພັກລັດໃນນະຄອນຫຼວງວຽງຈັນ ໃຫ້ຮັດແໜ້ນຄວາມສາມັກຄີ, ເປັນໂອກາດພົບປະແລກປ່ຽນບົດຮຽນເຊິ່ງກັນແລະກັນ, ທັງເປັນການພັດທະນາທັກສະການຫຼິ້ນກິລາເປຕັງ ແລະ ການອອກກຳລັງກາຍເພື່ອສຸຂະພາບ. ເຊິ່ງເນື່ອງໃນໂອກາດຄະນະປະຕ້ອນກອງປະຊຸມໃຫຍ່ແນວລາວສ້າງຊາດນະຄອນຫຼວງວຽງຈັນຄັ້ງທີ 9 ນີ້ເນາະ, ພວກເຮົາກໍໄດ້ສ້າງກິດຈະກຳແຂ່ງຂັນກິລາເປຕັງ ຊິງຂັນເຈົ້າຄອງນະຄອນຫຼວງວຽງຈັນ ແລ້ວກໍເປັນໂອກາດໜຶ່ງມີການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ເຊິ່ງໃນໂອກາດນີ້ເນາະ ພວກເຮົາກໍໄດ້ເຊີນບັນດາພະແນກການອ້ອມຂ້າງທົ່ວນະຄອນຫຼວງວຽງຈັນ ແລ້ວກໍເກົ້າຕົວເມືອງເຂົ້າຮ່ວມ. ເຊິ່ງປັດຈຸບັນພວກເຮົາໄດ້ຄັດເລືອກໄດ້ແມ່ນ 32 ທີມເຂົ້າຮ່ວມ. ເຊິ່ງໃນການແຂ່ງຂັນດັ່ງກ່າວນີ້ ພວກເຮົາກໍໄດ້ມີລາງວັນເປັນພິເສດໃຫ້ເນາະ, ເປັນຕົ້ນລາງວັນທີໜຶ່ງ ແມ່ນມີຂັນລາງວັນໜຶ່ງໜ່ວຍ ແລ້ວກໍເງິນ 3 ລ້ານກີບ. ລາງວັນທີສອງກໍແມ່ນມີຂັນໜຶ່ງໜ່ວຍ ແລ້ວກໍເງິນ 2 ລ້ານກີບ. ລາງວັນທີສາມແມ່ນໄດ້ຂັນໜຶ່ງໜ່ວຍ ແລະ ເງິນລາງວັນ 1 ລ້ານ 5 ແສນກີບ ແລະ ລາງວັນທີສີ່ແມ່ນໄດ້ເງິນສົດ 1 ລ້ານກີບເນາະ. ໃນພິທີຄັ້ງນີ້ ຫຼາຍພາກສ່ວນຍັງໄດ້ໃຫ້ການສະໜັບສະໜູນອຸປະຖຳ ເພື່ອໃຫ້ກິດຈະກຳມີບັນຍາກາດເບີກບານມ່ວນຊື່ນ ແລະ ເປັນການຊຸກຍູ້ລາງວັນ. ວັດ ໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງຈັນ ແມ່ນເປັນວັດແຫ່ງໜຶ່ງທີ່ນຳພາປະຊາຊົນຊາວບ້ານ ແລະ ຊາວພຸດ ຈັດງານບຸນພະເວດຂຶ້ນທຸກໆປີ ທີ່ນຳພາໂດຍພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດ ຮ່ວມກັບອຳນາດການປົກຄອງບ້ານ, ເຊິ່ງປີນີ້ກໍເຊັ່ນດຽວກັນ ໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 7 ມີນາ 2026 ທີ່ໄດ້ນຳພາຊາວພຸດເຮັດພິທີກຳຕ່າງໆ ຕາມປະເພນີທີ່ສືບທອດກັນມາ ເຊັ່ນ ພິທີແຫ່ອັນເຊີນອຸປະຄຸດ ເພື່ອໃຫ້ມາປົກປັກຮັກສາງານບຸນໃຫ້ສຳເລັດ ແລະ ທັງນຳພາປະຊາຊົນແຕ່ງກາຍນຸ່ງຖືແບບເອກະລັກຂອງບັນດາເຜົ່າ ຮ່ວມແຫ່ພະເວດເຂົ້າເມືອງ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ພ້ອມພິທີສູດປະລິຕະມຸງຄຸນ, ຟັງເທດມາໄລໝື່ນມາໄລແສນ. ຕໍ່ມາໃນວັນທີ 7 ມີນາ ກໍໄດ້ມີພິທີແຫ່ເຂົ້າພັນກ້ອນແຕ່ເຊົ້າມືດ ແລະ ພິທີຕັກບາດຖວາຍທານ ພ້ອມທັງຮັບຟັງເທດສັງກາດ ແລະ ຟັງເທດພະເວດຕະຫຼອດທັງວັນ ທີ່ເຫັນໄດ້ເຖິງຄວາມສາມັກຄີຂອງປະຊາຊົນທີ່ມາຮ່ວມງານໄດ້ພ້ອມພຽງກັນເຕົ້າໂຮມ ແລະ ຮ່ວມທຸກກິດຈະກຳຢ່າງຄຶກຄື້ນມ່ວນຊື່ນ. ເອົາ ກ່ອນອື່ນກໍຂໍນັບຖືບັນດາທ່ານບັນດາສະຫາຍທີ່ເຂົ້າມາຮ່ວມບຸນນີ້ເນາະ. ແຕ່ບຸນປີນີ້ເປັນບຸນພະເວດຂອງບ້ານໂຊກຄຳ. ບ້ານໂຊກຄຳນີ້ມີສອງວັດ, ແຕ່ວັດທີໜຶ່ງທີ່ເປັນວັດໃນບ້ານ, ວັດທີ່ເປັນວັດທົ່ງ. ແຕ່ເກີດບຸນຂຶ້ນມາກໍຍ້ອນພໍ່ແມ່ປະຊາຊົນ ແລະ ອຳນາດການປົກຄອງບ້ານ ຜູ້ທີ່ວ່າພ້ອມພຽງ ພຽງໜ້າທີ່ວ່າສ້າງບຸນຂຶ້ນມາຫັ້ນນະ. ບຸນນີ້ທີ່ວ່າມີຢູ່ຫຼາຍວັດ ຄືມີຢູ່ທີ່ວ່ານິມົນຫຼາຍວັດທີ່ມາສູດມາເທດເນາະ, ມີຢູ່ຈຳນວນຫ້າວັດ ຫ້າບ້ານ. ເບິ່ງບັນຍາກາດຂອງການເຮັດບຸນໃນມື້ນີ້ ຖືວ່າກໍມີຄວາມໝາຍຄວາມສຳຄັນ ເປັນບຸນປະເພນີຂອງບ້ານພວກເຮົາແຫຼະ ແລ້ວກໍມີຄວາມສາມັກຄີ ສັງຄົມສາມັກຄີທີ່ວ່າຫຼາຍໆ ກໍມີຂະບວນການໂພດພື້ນ ຖືວ່າຫວນຄືນອະດີດ ຖືວ່າຄືເປັນຊ້າງເປັນມ້າວ່າຊີ້ ເປັນລືສີນັ້ນ ຖືວ່າພະເວດຕ່າງໆ ຖືວ່າມີຄົບເນາະ. ແລະ ສຸດທ້າຍນີ້ກໍຂ້າພະເຈົ້າຂໍອວຍພອນພໍ່ແມ່ປະຊາຊົນ ແລະ ການນຳພັກລັດ ທີ່ວ່າຊຸກຍູ້ ແລະ ອຸ້ມຊູຍູ້ໜູນໃຫ້ ຖືວ່າປະຊາຊົນຢູ່ບ້ານພວກເຮົານີ້ມີຄວາມທີ່ວ່ານັບຖືຮີດຄອງປະເພນີ ແລະ ກໍມີຄວາມສາມັກຄີ ແລະ ກໍຖືບຸນຮີດຄອງປະເພນີຖືວ່າເປັນອັນສຳຄັນຂອງບ້ານເຮົາ ກໍບໍ່ປະລະ ແລະ ກໍພາກັນຮ່ວມຈິດຮ່ວມໃຈສ້າງຂຶ້ນ. ແລະ ການຕົບແຕ່ງວັດນີ້ກໍມີພໍ່ແມ່ປະຊາຊົນ ແລະ ພາກສ່ວນທີ່ວ່າກ່ຽວຂ້ອງ ແລະ ແຕ່ລະບ້ານແຕ່ນັ້ນກໍທີ່ມີການຮ່ວມໄມ້ຮ່ວມມືເນາະ ທີ່ມາຕົບແຕ່ງບ້ານໃຫ້ມັນ ວັດວາອາຮາມໃຫ້ມັນເປັນຮີດຄອງປະເພນີອັນເດີມ ດັ້ງເດີມ. ໂອກາດນີ້ ພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດວ່າ ບຸນພະເວດ ຫຼື ບຸນມະຫາຊາດ ແມ່ນຖືເປັນປາງບຸນໃຫຍ່ຂອງຊາດລາວເຮົາ ທີ່ເຄີຍປະຕິບັດກັນມາແຕ່ດົນນານ ຈົນກາຍມາເປັນຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ເຊິ່ງຈັດຂຶ້ນໃນເດືອນທີ 3 ຫຼື 4 ຕາມຮີດຄອງປະເພນີ, ຮີດ 12 ຄອງ 14 ມີເລື່ອງລາວ ຫຼື ປະຫວັດຄວາມເປັນມາຕາມຄວາມເຊື່ອ ກ່ຽວກັບການສ້າງບາລະມີຂອງພະພຸດທະເຈົ້າໃນຊາດສຸດທ້າຍຂອງເພິ່ນ ກ່ອນຈະເປັນພະໂພທິສັດ, ເຊິ່ງຖືເປັນວັນນະຄະດີຊັ້ນຍອດຂອງລາວເຮົາ, ເປັນປິດສະໜາທຳທີ່ສັ່ງສອນສັງຄົມໃຫ້ຮູ້ເຖິງບາບບຸນຄຸນໂທດ, ຈຳແນກໄດ້ອັນຜິດອັນຖືກ, ສອນສັງຄົມໃຫ້ຮູ້ຈັກການເສຍສະຫຼະແບ່ງປັນ, ການເສີມສ້າງຄວາມສາມັກຄີຮັກແພງ ເປັນອັນໜຶ່ງອັນດຽວກັນ, ຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນສ້າງສາພັດທະນາປະເທດຊາດ ແລະ ພຸດທະສາສະໜາໃຫ້ຮຸ່ງເຮືອງໄປພ້ອມໆກັນ. ເຊິ່ງກິດຈະກຳຫຼັກໆໄດ້ແກ່ການເຊີນພະອຸປະຄຸດ, ການແຫ່ພະເວດເຂົ້າເມືອງ, ແຫ່ເຂົ້າພັນກ້ອນ, ການຟັງເທດສະໜາເລື່ອງພະເວດ, ພາຍໃນງານຍັງມີການຄົບງັນ ແລະ ສະແດງສິລະປະວັນນະຄະດີ. ບຸນພະເວດເປັນບຸນປາງໜຶ່ງໃນຮີດ 12 ຂອງເຮົາ. ໂດຍສະເພາະບຸນພະເວດນັ້ນຈະເນັ້ນການເທດ 13 ກັນ ເພື່ອສາທະຍາຍເລື່ອງລາວຂອງພະເວດສັນດອນທີ່ບຳເພັນບຸນກຸສົນ, ໂດຍສະເພາະການໃຫ້ທານ. ພະເວດສັນດອນບົ່ງບອກບົດບາດຄວາມສຳຄັນໃນສັງຄົມລາວ, ໂດຍສະເພາະຜູ້ເປັນພະເວດສັນດອນກໍດີ, ຜູ້ເປັນນາງມາທີກໍດີ ແລະ ພະຍາສີຊົນໄຊ ນາງຜຸສະດີກໍດີ, ບໍ່ຕະຫຼອດຮອດລູກຫຼານຍາດຕິພີ່ນ້ອງຂອງເພິ່ນ ແລະ ບໍລິວານຂອງເພິ່ນນັ້ນ ບົ່ງບອກການພັດທະນາທາງປະເທດຊາດບ້ານເມືອງ, ໂດຍສະເພາະການພັດທະນາທາງດ້ານສັງຄົມນັ້ນ ຕ້ອງອາໄສຜູ້ທີ່ມີຄຸນນະທຳ, ມີຈະລິຍະທຳທີ່ງົດງາມ ຄືດັ່ງພະເວດສັນດອນ, ບໍ່ຖືເອົາຂອງລວມ, ຖືເອົາຜົນປະໂຫຍດສ່ວນລວມເປັນໃຫຍ່ ຫຼືວ່າຖືເອົາວຽກຫຼັກວຽກຫຼວງໃນສຳຄັນໃນການພັດທະນາບ້ານເມືອງ, ຄືດັ່ງກັບພະເວດເຫັນຄົນທຸກຍາກລຳບາກ, ເຫັນໄພ່ຟ້າລາສະດອນທີ່ດຳເນີນຊີວິດຂັດສົນນັ້ນ, ພະເວດສັນດອນຈະມີແນວທາງປະຕິບັດຄືການໃຫ້ທານ, ບໍລິຈາກຊ່ວຍເຫຼືອສັງຄົມເຫຼົ່ານັ້ນໃຫ້ຄົນອື່ນເຖິງຄວາມສຸກຄວາມຈະເລີນ. ແລະ ສຳຄັນທີ່ສຸດ ພະເວດສັນດອນຕ້ອງມີຄຸນນະທຳ ຫຼືວ່າມີສິນຫ້າເປັນປົກກະຕິ, ໂດຍສະເພາະເພິ່ນອອກເດີນດົງເດີນປ່າໄປບຳເພັນບຸນກຸສົນນັ້ນ ຮັກສາສິນຫ້າສິນແປດ, ບໍ່ຂ້າສັດຕັດຊີວິດ ຫຼືວ່າບໍ່ທຳລາຍອາຄາດບາດໝາງຊຶ່ງກັນແລະກັນ. ແລະ ສຳຄັນທີ່ສຸດ ການເປັນມະນຸດໃນໂລກນີ້ ເຮົາຕ້ອງຮູ້ຈັກອະໄພຊ່ວຍເຫຼືອຊຶ່ງກັນແລະກັນ, ໂດຍສະເພາະການອະໄພຍະທານນີ້ ບໍ່ມີການເສຍວັດຖຸເຂົ້າຂອງ, ບໍ່ມີການເສຍວັດຖຸເງິນຄຳຕ່າງໆ. ດັ່ງນັ້ນ ພະສົງສາມະເນນຈຶ່ງເອົາໃບລານ ຫຼືວ່າເອົາຄາຖາພະເວດມາເທດພັນພະຄາຖາ ເພື່ອໃຫ້ອອກຕົນຍາດໂຍມໄດ້ຮັບຮູ້ ແລະ ຮັບຊາບ. ນອກຈາກນັ້ນ ການເຮັດບຸນພະເວດຍັງສຳຄັນວ່າ ການແຕ່ງຮີດຄອງປະເພນີ ການປະດັບປະດາຕົກແຕ່ງເອ້ຢອກນັ້ນເປັນບົດບາດສຳຄັນ ການອະນຸລັກຮັກສາປະເພນີວັດທະນະທຳຂອງລາວເຮົາ. ເຮົາຈະເຫັນນຳກັນວ່າບຸນພະເວດນັ້ນຈະເຫັນຕາພາມ ການແຫ່ນາງມະທີ ການແຫ່ພະເວດເຂົ້າເມືອງນັ້ນ ການນຸ່ງຖືປະເພນີວັດທະນະທຳລາວນັ້ນເປັນອະນຸລັກວັດທະນະທຳລາວໄປໃນຕົວ. ດັ່ງນັ້ນ ອາດຕະມາໃນນາມຄະນະສົງ ກໍຂໍໂມທະນາສ່ວນບຸນກຸສົນບຸນພະເວດວັດໃໝ່ໂສກຄຳ ຈັດຂຶ້ນທຸກໆປີ ໃນປີນີ້ ເຮົາກໍໄດ້ກຳນົດວັນເວລາ ແລະ ໄດ້ນິມົນຄູບາອາຈານມາສາທະຍາຍສູດ ຫຼືວ່າເທດແຫຼ່ ເປັນກັນເປັນກັນໄປເຖິງ 13 ກັນ, ໂດຍສະເພາະກັນຕັ້ງແຕ່ທັດສະພອນ ຫິມະພານ ທະນະຂັນ ວັນນະພະເວດ ເຖິງກັນນະຄອນຕອນທ້າຍ. ອາດຕະມາຂໍນ້ອມເອົາສິ່ງສັກສິດທັງຫຼາຍ ມົນຄາຖາພັນ ຈົ່ງບັນດົນບັນດານ ປະທານພອນໃຫ້ແກ່ອອກຕົນຍາດໂຍມ ພຸດທະສາສະນິກະຊົນທັງຫຼາຍ ຕະຫຼອດຮອດການນຳພັກລັດ, ຜູ້ນຳພັກລັດກໍດີ, ພະນັກງານທະຫານຕຳຫຼວດກໍດີ, ຂໍໃຫ້ມີຄວາມສຸກກາຍສະບາຍໃຈ, ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ, ຂໍໃຫ້ໂຊກໃຫ້ໄຊ, ຂໍໃຫ້ຄ້ຳໃຫ້ຄູນ, ຂໍໃຫ້ຢູ່ດີມີແຮງ, ອາຍຸໝັ້ນຂວັນຍືນ, ໝັ້ນຍືນ, ໝັ້ນຍືນທຸກທ່ານທຸກຄົນດ້ວຍເທີ້ນ. ຖ້າທ່ານກຳລັງຊອກຫາສະຖານທີ່ທ່ອງທ່ຽວທາງທຳມະຊາດທີ່ໜ້າຕື່ນຕາຕື່ນໃຈໃນວັງວຽງ, ນີ້ແມ່ນສະຖານທີ່ ຖ້ຳສັງທອງ, ຖ້ຳມະຫັດສະຈັນໃນພູຜາປ່າເຂົາ, ກວ້າງຂວາງ, ຈັດໄດ້ວ່າເປັນຖ້ຳທີ່ໃຫຍ່ເປັນອັນດັບຕົ້ນໆຂອງວັງວຽງ. ພາຍໃນເຕັມໄປດ້ວຍຫີນງອກ ແລະ ຫີນຍ້ອຍທີ່ໜ້າຕື່ນຕາຕື່ນໃຈ. ບັນຍາກາດເຢັນສະບາຍ, ງຽບສະຫງົບ, ລຶກລັບ, ແຕ່ສວຍງາມຫຼາຍຈົນທ່ານຢາກໄປຖ່າຍຮູບເກັບໄວ້ເປັນທີ່ລະນຶກ. ແສງໄຟທຳມະຊາດທີ່ສ່ອງເຂົ້າມາ ເຮັດໃຫ້ທຸກມຸມເບິ່ງຄືກັບສາກຈາກໜັງ. ທຸກຄົນທີ່ມາຢ້ຽມຢາມຖ້ຳສັງທອງແລ້ວ ບໍ່ຄວນພາດສິ່ງນີ້. ແລ້ວທ່ານຈະຮູ້ວ່າ ທຳມະຊາດຢູ່ທີ່ນີ້ຍິ່ງໃຫຍ່ກວ່າທີ່ທ່ານ ວ່າສ້າງອາຊີບໃຫ້ເອື້ອຍນ້ອງແມ່ຍິງທີ່ສາມາດປູກລ້ຽງກິນເອງ ໂດຍທີ່ພວກເຮົາກໍບໍ່ໄດ້ເສຍເງິນໄປອອກຕະຫຼາດຫັ້ນເນາະ, ກໍເອີ້ນວ່າເປັນການສ້າງເສດຖະກິດ ຫຼືວ່າການສ້າງອາຊີບທີ່ມີຕິດໂຕໃຫ້ເຂົາເຈົ້າເນາະ. ອັນນີ້ກໍແມ່ນການປະກອບສ່ວນທາງເບື້ອງການ ເອີ້ນໂຕທີ່ເວົ້າເຖິງການເວົ້າເລື່ອງເສດຖະກິດທີ່ໃນໄລຍະນີ້ກໍແມ່ນເປັນໄລຍະທີ່ຫຍຸ້ງຍາກຫັ້ນແຫຼະເນາະ. ພວກເຮົາກໍແມ່ນເຮັດວຽກແນວຄິດກັບເອື້ອຍນ້ອງ ເພື່ອເຮັດແນວໃດພວກເຮົາຈະໄດ້ຮູ້ຈັກປະຢັດມັດທະຍັດເນາະ. ໂຕນີ້ສ້າງ ເອີ້ນວ່າສ້າງປູກລ້ຽງດ້ວຍຕົນເອງເນາະ ເພື່ອເຮັດແນວໃດໃຫ້ພວກເຮົາມີຢູ່ມີກິນ ແລ້ວກໍກຸ້ມກິນ. ແລະ ນອກຈາກນັ້ນ ການປະກອບສ່ວນໃນວຽກງານໂຕທີ່ພວກຕ້ານ ແລະ ສະກັດກັ້ນກ່ຽວກັບຢາເສບຕິດຫັ້ນເນາະ, ພວກເຮົາກໍມີການລົງໂຄສະນາເຜີຍແຜ່ຕໍ່ກັບຜົນຮ້າຍຂອງຢາເສບຕິດເນາະ, ໂດຍສະເພາະແມ່ນພວກເຮົາກໍລົງບັນດາໂຮງຮຽນເນາະ ໃຫ້ບັນດານັກຮຽນໄດ້ຮັບຮູ້ເຂົ້າໃຈກ່ຽວກັບຜົນຮ້າຍຫັ້ນໂດຍພື້ນຖານເນາະ, ແລ້ວກໍລົງຫາຊຸມຊົນເນາະ ບັນດາບ້ານ ເພື່ອໂຄສະນາເຜີຍແຜ່ໃຫ້ເປັນຫູເປັນຕາຊ່ວຍກັນໃນການປ້ອງກັນ ແລະ ສະກັດກັ້ນຢາເສບຕິດ, ໂດຍສະເພາະກໍແມ່ນລູກໆຫຼານໆຂອງພວກເຮົາ ແລະ ເອື້ອຍນ້ອງແມ່ຍິງເນາະ, ເຊິ່ງວ່າເອື້ອຍນ້ອງແມ່ຍິງຂອງພວກເຮົາກໍຍັງເປັນຜູ້ໜຶ່ງທີ່ເປັນຜູ້ທີ່ຖືກຊັກຈູງ ຫຼືວ່າໄປເຮັດໃນສິ່ງທີ່ຜິດເນາະ, ໂດຍສະເພາະແມ່ນກັບການເສບ ແລ້ວກະຈົນກ້າວໄປເຖິງການຄ້າຂາຍຢາເສບຕິດເນາະ. ອັນນີ້ແມ່ນພວກເຮົາກໍພະຍາຍາມລົງໃນຈຸດນີ້ເພື່ອໂຄສະນາໃຫ້ຮູ້ແທ້ໆວ່າຜົນຮ້າຍຊິເປັນແນວໃດເນາະ, ຈຶ່ງວ່າອັນນີ້ກໍແມ່ນອັນໜຶ່ງທີ່ພວກເຮົາໄດ້ປະກອບສ່ວນເນາະ, ແລ້ວກະຄືບັນດາທ່ານໄດ້ຮູ້ນຳກັນອີກເນາະ, ໃນປີ 2025 ອັນພົ້ນເດັ່ນຂອງເອື້ອຍນ້ອງແມ່ຍິງຂອງພວກເຮົາກໍແມ່ນການປະກອບສ່ວນໃສ່ກັບສາມ ວັນສຳຄັນຂອງພັກຂອງຊາດເນາະ, ໂດຍສະເພາະກໍແມ່ນສາມວັນປະຫວັດສາດທີ່ເຫັນປະຈັກຕາ ກໍແມ່ນການປະກອບສ່ວນເຂົ້າຢູ່ໃນຂະບວນການທີ່ວັນຊາດທີ 2 ທັນວາຫັ້ນເນາະ, ພວກເຮົາກໍແມ່ນນອກຈາກເຮັດວຽກປິ່ນອ້ອມຕ່າງໆ ແລ້ວກໍແມ່ນປະກອບສ່ວນເຂົ້າຢູ່ໃນກ້ອນກຳລັງສວນສະໜາມເນາະ, ເຊິ່ງວ່າພວກເຮົາກໍແມ່ນມີຈຳນວນເອື້ອຍນ້ອງແມ່ຍິງຫຼາຍທີ່ສຸດເນາະ ເຂົ້າໃນກ້ອນດັ່ງກ່າວ, ບໍ່ວ່າຊິເປັນກ້ອນກຳລັງສວນສະໜາມ, ກ້ອນກຳລັງສິລະປະ, ວັນນະຄະດີຕ່າງໆ ທີ່ສະແດງຢູ່ໃນມື້ສະເຫຼີມສະຫຼອງວັນດັ່ງກ່າວຫັ້ນເນາະ. ແລະ ອີກອັນໜຶ່ງເນາະ ໃນເຫດການທີ່ພວກເຮົາກໍໄດ້ມີຂະບວນການໃນການຈັດຕັ້ງປະຕິບັດງານກິລາມະຫະກຳເນາະ ທີ່ວຽງຈັນເກມໃນປີ 2025 ນັ້ນ, ອັນນັ້ນກໍແມ່ນເຫດການທີ່ສຳຄັນຫຼາຍ ທີ່ເອື້ອຍນ້ອງແມ່ຍິງຂອງພວກເຮົາກໍແມ່ນປະກອບສ່ວນຢ່າງຫຼວງຫຼາຍ, ໂດຍສະເພາະກໍແມ່ນເວົ້າເຖິງເລື່ອງການຈັດງານຫັ້ນແຫຼະເນາະ. ພວກເຮົາກໍແມ່ນສ່ວນໜຶ່ງທີ່ຮັບຜິດຊອບຢູ່ໃນໜ່ວຍງານພິທີການ ຮັບຕ້ອນແຂກຄົນ ແລ້ວກໍຮັບຕ້ອນຈັດສະຖານທີ່ຕ່າງໆ ໃນການເປີດ ພິທີເປີດ ພິທີປິດ ທັງລວມໄປເຖິງພິທີຊ້ອມເປີດຊ້ອມປິດພຸ້ນແຫຼະເນາະ. ຖືວ່າພວກເຮົາກໍໄດ້ແມ່ນເຂົ້າຮ່ວມໃນຂະບວນການດັ່ງກ່າວຈົນສຳເລັດເນາະ. ແລ້ວກະຍັງມີບັນດາວຽກງານອື່ນໆ ໂດຍສະເພາະກະແມ່ນການປະກອບສ່ວນໃນກອງປະຊຸມໃຫຍ່ຂອງອົງຄະນະພັກບໍເນາະ, ເປັນກ້ອນກຳລັງອວຍພອນກອງປະຊຸມໃຫຍ່ຂອງສູນກາງສະຫະພັນແມ່ຍິງ ແລ້ວກະກ້າວໄປຈົນໄປຮອດກອງປະຊຸມໃຫຍ່ຂອງພັກຄັ້ງທີ 12 ເນາະ, ເຊິ່ງວ່າກະມີໜ່ວຍຂອງເອື້ອຍນ້ອງ ບັນດາຈຳນວນເອື້ອຍນ້ອງແມ່ຍິງທີ່ເຂົ້າປະກອບສ່ວນໃນວຽກງານດັ່ງກ່າວ. ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ກ່າວຕື່ມວ່າ ທັງໝົດນັ້ນຄືຜົນສຳເລັດອັນພົ້ນເດັ່ນຂອງປີ 2025 ແລະ ເປັນເຫດການການເມືອງອັນສຳຄັນທີ່ສຸດຂອງເອື້ອຍນ້ອງແມ່ຍິງໃນນະຄອນຫຼວງວຽງຈັນ ທີ່ສະແດງໃຫ້ເຫັນເຖິງຄວາມສາມັກຄີ, ການປະກອບສ່ວນ, ການສຸມທຸກສະຕິປັນຍາ ແລະ ເຫື່ອແຮງ ເຂົ້າໃນການປະຕິບັດວຽກງານຕ່າງໆ ຈົນເຮັດໃຫ້ມີຜົນສຳເລັດຕາມຄາດໝາຍ. ໝາຍຄວາມສຳຄັນ ແລະ ຜົນປະໂຫຍດທີ່ຈະໄດ້ຮັບໃນການນຳໃຊ້ລົດເມ BRT ຮັບຮູ້ເຖິງແນວທາງນະໂຍບາຍຂອງພາກລັດໃນການສ້າງສາ ແລະ ພັດທະນາປະເທດຊາດໃຫ້ທ່ວງທັນກັບສະພາບການໃນຍຸກປັດຈຸບັນ, ແນໃສ່ແກ້ໄຂບັນຫາການສັນຈອນແອອັດ ໂດຍການຫັນມາໃຊ້ລົດເມດ່ວນ BRT ໃນການເດີນທາງ. ມາໃນວັນທີ 11 ມີນາ 2026 ຄະນະໂຄສະນາອົບຮົມຮ່ວມກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈຶ່ງໄດ້ສືບຕໍ່ລົງໂຄສະນາເຜີຍແຜ່ຄວາມຮັບຮູ້ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງ BRT ໃຫ້ແກ່ຄູອາຈານ ແລະ ນັກຮຽນຢູ່ໂຮງຮຽນ ມສ ສາທິດ ໂດຍການເຂົ້າຮ່ວມຂອງທ່ານນາງ ພອນສີ ອໍລະອິນ ຜູ້ອຳນວຍການໂຮງຮຽນ ມສ ສາທິດ ພ້ອມດ້ວຍຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ຄູອາຈານ, ນັກຮຽນເຂົ້າຮ່ວມ. ທ່ານ ວິລັດ ບຸນວັງທອງ ຕາງໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມມີລາຄາໂດຍສານຕ່ຳ ໂດຍລາຄາເລີ່ມຕົ້ນ 7000 ກີບຕໍ່ຖ້ຽວ, ປະກອບມີຊ່ອງຈະລາຈອນສະເພາະສຳລັບລົດເມດ່ວນ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ, ຈະສາມາດແກ້ໄຂສະພາບການຈະລາຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້ການໃຊ້ບໍລິການລົດເມ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນນັກສຶກສາ ໃນໄລຍະທີ່ນ້ຳມັນມີລາຄາສູງຕື່ມອີກ. ໂອກາດນີ້ ພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກໍໄດ້ເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດການສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນ ໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມເສັ້ນທາງປັບປ່ຽນໃໝ່ ແລະ ຖືກຕາມກົດລະບຽບຈະລາຈອນ, ຫຼີກລ່ຽງການເກີດອຸບັດຕິເຫດ. ນອກນີ້, ໃນພິທີຜູ້ເຂົ້າຮ່ວມ ແລະ ຄະນະຮັບຜິດຊອບກໍໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນກ່ຽວກັບໂຄງການລົດເມ BRT. ພ້ອມນີ້ຍັງມີກິດຈະກຳຖາມຕອບກ່ຽວກັບໂຄງການລົດເມ BRT ສຳລັບນ້ອງນັກຮຽນ ແລະ ຜູ້ເຂົ້າຮ່ວມອີກດ້ວຍ. ໃນກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກໄດ້ກ່າວວ່າ, ໂຄງການການເມືອງສະບັບທີ 3 ແມ່ນໂຄງການການເມືອງບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ, ໄດ້ກຳນົດຈຸດໝາຍຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ໂຄງການການເມືອງສະບັບທີ 3 ໄດ້ກຳນົດຈຸດໝາຍຮອດປີ 2055 ຖືວ່າຍັງອີກປະມານ 29 ຫາ 30 ປີນີ້ແຫຼະ ຈະຮອດ 2055 ເມື່ອວັນສ້າງຕັ້ງພັກເຮົາຄົບຮອບ 100 ປີ, ສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ ກ້າວສູ່ຄວາມອີ່ມໜຳສຳລານ. ໂຄງການການເມືອງສະບັບນີ້ໄດ້ວາງອອກມີຢູ່ 11 ແຜນນະໂຍບາຍໃຫຍ່ ໃນການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ມີຄືແນວນີ້. ອັນທີໜຶ່ງ, ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບ ແລະ ທັນສະໄໝ. ສອງ, ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອລ. ໂຄງການການເມືອງສະບັບທີ 3 ໄດ້ວາງ 11 ແຜນນະໂຍບາຍໃຫຍ່ ໃນການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ປະກອບມີຄື: ໜຶ່ງ, ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບທັນສະໄໝ. ສອງ, ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອນ. ສາມ, ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງດິນຟ້າອາກາດ. ສີ່, ພັດທະນາວັດທະນະທຳສັງຄົມ, ປະຕິບັດຢ່າງສະເໝີຕົ້ນສະເໝີປາຍ ແນວທາງປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ. ຫ້າ, ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນໄລຍະໃໝ່. ຫົກ, ສ້າງເຫງົ້າພະລັງງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ທີ່ມີຄວາມໜັກແໜ້ນເຂັ້ມແຂງ ແລະ ມີແບບແຜນທັນສະໄໝ. ເຈັດ, ຍຶດໝັ້ນແນວທາງການຕ່າງປະເທດຂອງພັກ, ສ້າງເງື່ອນໄຂອຳນວຍໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ແປດ, ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ. ເກົ້າ, ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. 10, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີທົ່ວປວງຊົນຢ່າງໜັກແໜ້ນ ແລະ 11, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ. ກອງປະຊຸມມີຂຶ້ນໃນວັນທີ 11 ມີນາ 2026 ທີ່ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມ ແລະ ກ່າວເປີດໂດຍທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ດຣ. ອາວີ ຊາກາ ຫົວໜ້າຫ້ອງການອົງການສະຫະປະຊາຊາດດ້ານເຄຫາສະຖານປະຈຳລາວ, ພ້ອມດ້ວຍບັນດາຫົວໜ້າກົມ, ຮອງກົມ, ຜູ້ຕາງໜ້າຈາກກະຊວງ, ຂະແໜງການທີ່ກ່ຽວຂ້ອງ, ຄູ່ຮ່ວມພັດທະນາ ແລະ ອົງການປົກຄອງທ້ອງຖິ່ນເຂົ້າຮ່ວມ. ຈຸດປະສົງເພື່ອລາຍງານຄວາມຄືບໜ້າ ແລະ ຜົນສຳເລັດທີ່ພົ້ນເດັ່ນຂອງການຈັດຕັ້ງປະຕິບັດແຜນງານການຮ່ວມມືໃນປີ 2025 ແລະ ແຜນບຸລິມະສິດໃນປີ 2026. ພ້ອມດຽວກັນນັ້ນ, ຍັງໄດ້ມີການຖອດຖອນບົດຮຽນກ່ຽວກັບຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ເພື່ອປັບປຸງການປະສານງານໃຫ້ມີປະສິດທິຜົນສູງຂຶ້ນ. ໂອກາດນີ້, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ເນັ້ນໜັກວ່າ ແຜນງານການຮ່ວມມືປີ 2022 ຫາ 2026 ນີ້ ແມ່ນສ້າງຂຶ້ນພາຍໃຕ້ຂອບການຮ່ວມມືການພັດທະນາແບບຍືນຍົງ ແລະ ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຈຸດສຸມຫຼັກແມ່ນວຽກງານການພັດທະນາຕົວເມືອງ, ການປ່ຽນແປງສະພາບດິນຟ້າອາກາດ ແລະ ການບໍລິການພື້ນຖານໂຄງລ່າງ ແລະ ເນື່ອງຈາກປີ 2026 ເປັນປີມ້ວນທ້າຍຂອງແຜນງານ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນສຸມໃສ່ການແກ້ໄຂບັນຫາຄົງຄ້າງ ເພື່ອບັນລຸຕາມຄາດໝາຍທີ່ວາງໄວ້. ນອກນີ້, ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບສະພາບລວມ ແລະ ບຸລິມະສິດຂອງອົງການສະຫະປະຊາຊາດດ້ານເຄຫາສະຖານ, ໂດຍອີງຕາມແຜນງານການຮ່ວມມື ແລະ ສອດຄ່ອງກັບກອບການຮ່ວມມືເພື່ອການພັດທະນາແບບຍືນຍົງຂອງອົງການສະຫະປະຊາຊາດ, ການນຳສະເໜີໂຄງການການສ້າງຕັ້ງຖິ່ນຖານທີ່ທົນທານຕໍ່ກັບສະພາບການປ່ຽນແປງດິນຟ້າອາກາດ ສຳລັບປະຊາກອນຜູ້ທຸກຍາກໃນເຂດຕົວເມືອງ ຢູ່ທີ່ນະຄອນປາກເຊ ແລະ ການກຳນົດແຜນວຽກບຸລິມະສິດໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ໃນໂອກາດດັ່ງກ່າວ, ດຣ. ອາວີ ຊາກາ ໄດ້ກ່າວສະແດງຄວາມຊົມເຊີຍຕໍ່ສາຍພົວພັນຄູ່ຮ່ວມມືອັນແໜ້ນແຟ້ນລະຫວ່າງອົງການ UN Habitat ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານໄດ້ເນັ້ນຢ້ຳເຖິງຈຸດປະສົງຫຼັກຂອງຍຸດທະສາດ ແລະ ບຸລິມະສິດທີ່ສຳຄັນໃນຕໍ່ໜ້າກໍຄື ການຮ່ວມມືນີ້ແມ່ນສອດຄ່ອງ ແລະ ເປັນອັນໜຶ່ງອັນດຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເພື່ອສ້າງຕົວເມືອງໃຫ້ທັນສະໄໝ ແລະ ມີຄວາມຍືນຍົງ, ພ້ອມທັງເນັ້ນໜັກຜົນສຳເລັດຂອງໂຄງການ Life Up ການສ້າງຖິ່ນຖານທີ່ທົນທານສຳລັບຜູ້ທຸກຍາກໃນຕົວເມືອງ ຢູ່ທ້ອງຖິ່ນເຊັ່ນນະຄອນປາກເຊ ເພື່ອຮັບມືກັບໄພພິບັດ ແລະ ປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຢ່າງມີປະສິດທິຜົນ. ຢືນຢັນຄວາມໝາຍໝັ້ນຈະສືບຕໍ່ສະໜັບສະໜູນດ້ານວິຊາການ ແລະ ລະດົມຂົນຂວາຍແຫຼ່ງທຶນແບບຍືນຍົງສີຂຽວ ເພື່ອບັນລຸເປົ້າໝາຍປີ 2026 ແລະ ໃນອະນາຄົດ. ການແຂ່ງຂັນສິລະປະວັນນະຄະດີນັກຮຽນທົ່ວເມືອງໄຊເສດຖາ ສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ມີນາ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ມີຜູ້ອຳນວຍການ, ຄູອາຈານ, ບັນດານ້ອງນັກຮຽນຜູ້ເຂົ້າຮ່ວມແຂ່ງຂັນ ແລະ ກອງຊົມກອງເຊຍ ເຂົ້າຮ່ວມເປັນຂະບວນຟົດຟື້ນ ມ່ວນຊື່ນ. ການແຂ່ງຂັນໃຊ້ເວລາ 2 ວັນ ກໍຄືວັນທີ 11 ຫາ 12 ມີນາ, ໂດຍມີລາຍການແຂ່ງຂັນແຕ່ຂັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ, ເຊິ່ງປະເພດຂອງການແຂ່ງຂັນປະກອບມີສາມປະເພດຄື ຮ້ອງ, ລຳ ແລະ ຟ້ອນ. ໃນນີ້ຂັ້ນອະນຸບານປະເພດຮ້ອງເພງມີຫົກໂຮງຮຽນ, ປະເພດລຳຫົກໂຮງຮຽນ ແລະ ປະເພດຟ້ອນ 10 ໂຮງຮຽນ. ຂັ້ນປະຖົມປະເພດຮ້ອງມີເຈັດໂຮງຮຽນ, ປະເພດລຳຫົກໂຮງຮຽນ ແລະ ປະເພດຟ້ອນມີ 12 ໂຮງຮຽນ. ຂັ້ນມັດທະຍົມຕອນຕົ້ນປະເພດຮ້ອງເພງມີ 13 ໂຮງຮຽນ, ປະເພດລຳ 11 ໂຮງຮຽນ ແລະ ປະເພດຟ້ອນເກົ້າໂຮງຮຽນ. ຂັ້ນມັດທະຍົມຕອນປາຍປະເພດຮ້ອງມີແປດໂຮງຮຽນ, ປະເພດລຳເຈັດໂຮງຮຽນ, ປະເພດຟ້ອນສີ່ໂຮງຮຽນ. ຈຳນວນນັກສິລະປະທີ່ເຂົ້າຮ່ວມທັງໝົດ 629 ນ້ອງ, ຊັ້ນອະນຸບານ 147 ນ້ອງ, ຊັ້ນປະຖົມ 212 ນ້ອງ, ຊັ້ນມັດທະຍົມຕອນຕົ້ນ 135 ນ້ອງ ແລະ ຊັ້ນມັດທະຍົມຕອນປາຍ 135 ນ້ອງ. ການຈັດການແຂ່ງຂັນຄັ້ງນີ້ກໍເພື່ອເປັນການຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ຊົນເຜົ່າ, ຄຽງຄູ່ຢູ່ກັບຄົນລາວໃນແຕ່ລະໄລຍະຈົນເຖິງປັດຈຸບັນ, ພ້ອມທັງປະຕິບັດຕາມຫ້າຫຼັກມູນຂອງການສຶກສາຄື ປັນຍາສຶກສາ, ຄຸນສົມບັດສຶກສາ, ສິລະປະສຶກສາ ແລະ ພາລະສຶກສາ, ແຮງງານສຶກສາ ໃຫ້ປາກົດຜົນເປັນຈິງໃນແຕ່ລະດ້ານ, ສົ່ງເສີມໃຫ້ນ້ອງນັກຮຽນຕາມຮຸ່ນອາຍຸ ໃຫ້ມີພອນສະຫວັນ, ມີຄວາມສາມາດກ້າສະແດງອອກທາງດ້ານຄວາມຮູ້ຄວາມສາມາດຂອງຕົນເອງ ເຊັ່ນ ການຮ້ອງ, ລຳ ແລະ ການຟ້ອນ, ໄດ້ສະແດງອອກຢ່າງກ້າຫານ ແລະ ມີນ້ຳໃຈສາມັກຄີຮັກແພງ, ໃຫ້ກຽດເຊິ່ງກັນແລະກັນ, ເພື່ອເປັນການຄັດເລືອກນັກສິລະປະວັນນະຄະດີເປັນຕົວແທນຂອງເມືອງໄຊເສດຖາ ເຂົ້າຮ່ວມການແຂ່ງຂັນສິລະປະຂັ້ນນະຄອນຫຼວງວຽງຈັນ. ໃນວັນທີ 12 ມີນາ 2026 ຢູ່ທີ່ພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານກັນ ແລະ ຄວບຄຸມພະຍາດຕິດຕໍ່ພາຍໃນນະຄອນຫຼວງວຽງຈັນປະຈຳປີ 2025 ໂດຍການເປັນປະທານຂອງທ່ານ ດຣ. ນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ມີຮອງພະແນກການ, ຫ້ອງການອ້ອມຂ້າງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ດຣ. ນາງ ຄຳຫຼ້າ ເພົາດາວັນ ຫົວໜ້າຂະແໜງຄວບຄຸມພະຍາດຕິດຕໍ່ ໄດ້ນຳສະເໜີຜົນການຈັດຕັ້ງປະຕິບັດວຽກງານກັນ ແລະ ຄວບຄຸມພະຍາດຕິດຕໍ່ພາຍໃນນະຄອນຫຼວງວຽງຈັນ ປະຈຳປີ 2025 ເຊິ່ງເປັນວຽກເຝົ້າລະວັງພະຍາດ ພາຍໃຕ້ລະບົບເຝົ້າລະວັງແຫ່ງຊາດ ແລະ ເຫດການສຸກເສີນດ້ານສາທາລະນະສຸກ ແມ່ນໄດ້ອົບຮົມສ້າງຄວາມເຂັ້ມແຂງໃຫ້ທີມງານເຝົ້າລະວັງ ແລະ ໂຕ້ຕອບການລະບາດຂອງພະຍາດ ແລະ ເຫດສຸກເສີນທາງດ້ານສາທາລະນະສຸກຂັ້ນເມືອງ, ໂຮງໝໍສູນກາງ ແລະ ໂຮງໝໍທະຫານນະຄອນຫຼວງວຽງຈັນ, ຜັນຂະຫຍາຍແຈ້ງການເຝົ້າລະວັງ ຄວບຄຸມການລະບາດຂອງພະຍາດໝາກແດງ, ພະຍາດໂປລີໂອ, ແຈ້ງການເພີ່ມທະວີເອົາໃຈໃສ່ຄວບຄຸມພະຍາດໄຂ້ຍຸງລາຍ ແລະ ພະຍາດຕາມລະດູການ, ໄດ້ສຳເລັດສຳລັບການລົງສອບສວນ ແລະ ຕອບໂຕ້ພະຍາດໝາກແດງຢູ່ເມືອງປາກງື່ມ, ສອບສວນກໍລະນີສົງໄສພະຍາດຢູ່ໂຮງໝໍສູນກາງ, ກໍລະນີສົງໄສເຕຕານົດຢູ່ນາຊາຍທອງ, ວຽກງານຄວບຄຸມເຊື້ອ HIV ແລະ ພະຍາດຕິດຕໍ່ທາງເພດສຳພັນ ແມ່ນໄດ້ສຳເລັດການລົງໃຫ້ຄວາມຮູ້ ແລະ ການປ້ອງກັນກ່ຽວກັບພະຍາດດັ່ງກ່າວ ໃຫ້ພະນັກງານປົກຄອງເກົ້າເມືອງ, ພ້ອມທັງກວດເລືອດເພື່ອກັ່ນກອງຫາເຊື້ອ HIV ໃນກຸ່ມສາວບໍລິການ, ພະນັກງານບໍລິການ ແລະ ພະນັກງານໂຮງຈັກໂຮງງານ ທີ່ໂຄງການກຳນົດໃຫ້. ສຳເລັດການເປີດຈຸດຈ່າຍຢາຕ້ານໄວຣັສ HIV ຫຼື POC ຢູ່ຫ້າເມືອງຄື ເມືອງນາຊາຍທອງ, ໄຊທານີ, ຫາດຊາຍຟອງ, ສັງທອງ ແລະ ເມືອງປາກງື່ມ. ນັບແຕ່ປີ 1990 ຫາ 2025 ຕົວເລກສະສົມຂອງຜູ້ຕິດເຊື້ອ HIV ມີ 8,262 ຄົນ, ຈຳນວນຄົນທີ່ເປັນພະຍາດເອດ 1,584 ຄົນ, ເສຍຊີວິດຍ້ອນພະຍາດເອດ 521 ຄົນ. ນອກຈາກນີ້ຍັງໄດ້ເອົາໃຈໃສ່ວຽກງານຄວບຄຸມພະຍາດວັນນະໂລກ, ໄຂ້ມາເລເລຍ, ໄຂ້ຍຸງ, ແມ່ກາຝາກ, ແມງໄມ້ ແລະ ພະຍາດອື່ນໆ, ເຊິ່ງຜົນງານທັງໝົດນັ້ນຍ້ອນມີການຊີ້ນຳນຳພາຢ່າງໃກ້ຊິດຈາກການນຳນະຄອນຫຼວງວຽງຈັນ, ກະຊວງສາທາລະນະສຸກທຸກຂັ້ນ ແລະ ໂຮງໝໍ, ຍ້ອນມີຂະແໜງການທີ່ມີຄວາມຮູ້, ຄວາມສາມາດ, ໂດຍສະເພາະໂຮງໝໍສູນກາງ, ໂຮງໝໍຊຸມຊົນ ທີ່ເອົາໃຈໃສ່ໃນການເຝົ້າລະວັງ, ລາຍງານ ແລະ ໃຫ້ການປິ່ນປົວ, ຈຶ່ງເຮັດໃຫ້ຂະແໜງຄວບຄຸມພະຍາດຕິດຕໍ່ສາມາດຈັດຕັ້ງປະຕິບັດວຽກງານທີ່ມີຜົນສຳເລັດໃນຫຼາຍດ້ານ. ເຈົ້າທ່ານຜູ້ຊົມ, ຕໍ່ຈາກຕົວເລກຂອງຜູ້ຕິດເຊື້ອພະຍາດ HIV, ຂ່າວຕໍ່ໄປນີ້ຈະນຳທ່ານຜູ້ຊົມມາຕິດຕາມກັນທີ່ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ອົງການໄອຍະການປະຊາຊົນສູງສຸດ ໄດ້ຮ່ວມກັບໂຄງການ Justice ໄດ້ເປີດຊຸດຝຶກອົບຮົມທົບທວນວຽກງານຄູຝຶກໃຫ້ແກ່ພະນັກງານໄອຍະການ. ພິທີຈັດຂຶ້ນໃນລະຫວ່າງວັນທີ 11 ຫາ 13 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ພອນທິບ ສາວະລີ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ອົງການໄອຍະການປະຊາຊົນສູງສຸດ ແລະ ຄະນະຮັບຜິດຊອບການຝຶກອົບຮົມເຂົ້າຮ່ວມ. ການຈັດຝຶກອົບຮົມໃນຄັ້ງນີ້ແມ່ນການທົບທວນຄືນຫຼັກສູດການຝຶກອົບຮົມວຽກງານຄູຝຶກໄອຍະການໃນເບື້ອງຕົ້ນ ທີ່ໄດ້ຝຶກອົບຮົມແລ້ວໃນປີຜ່ານມາ, ເຊິ່ງເປັນວຽກທີ່ສຳຄັນຂອງພະນັກງານໄອຍະການ ເພື່ອສ້າງຄວາມສາມາດ ແລະ ຄວາມເຂັ້ມແຂງ, ພັດທະນາຊັບພະຍາກອນມະນຸດ ແລະ ການຂະຫຍາຍຕົວຂອງພະນັກງານໄອຍະການຂອງອົງການໄອຍະການປະຊາຊົນສູງສຸດ. ບັນດາທ່ານທີ່ເຂົ້າຮ່ວມຝຶກອົບຮົມຈະໄດ້ຄົ້ນຄວ້າ ແລະ ແລກປ່ຽນບົດຮຽນນຳຊ່ຽວຊານຈາກໂຄງການ Justice ໂດຍສະເພາະຫຼັກການ, ວິທີການແຕ່ງບົດສອນ ແລະ ເຕັກນິກໃນການສົ່ງຄວາມຮູ້ໃຫ້ແກ່ນັກຝຶກອົບຮົມ ກໍຄືການສ້າງຄູຝຶກເພື່ອຕອບສະໜອງໃຫ້ແກ່ຫຼັກສູດການຝຶກອົບຮົມຂອງສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ເພື່ອເຮັດໃຫ້ການຝຶກອົບຮົມດັ່ງກ່າວມີປະສິດທິພາບ ແລະ ສາມາດນຳໄປຈັດຕັ້ງປະຕິບັດຢ່າງມີປະສິດທິຜົນນັ້ນ, ປະທານກອງປະຊຸມກໍໄດ້ມີບາງຄຳເຫັນຕໍ່ຄະນະຮັບຜິດຊອບ, ວິທະຍາກອນ ແລະ ບັນດາທ່ານທີ່ເຂົ້າຮ່ວມຝຶກອົບຮົມ. ໃນນີ້ຕ້ອງຖືເອົາການຄຸ້ມຄອງ ແລະ ຮັບໃຊ້ການຝຶກອົບຮົມເປັນບັນຫາສຳຄັນ ບົນພື້ນຖານນະໂຍບາຍຕາມລະບຽບຫຼັກການທີ່ໄດ້ກຳນົດໄວ້ ແລະ ນຳໃຊ້ງົບປະມານໃນການຝຶກອົບຮົມໃຫ້ຖືກຕ້ອງ ແລະ ໃຫ້ມີປະສິດທິຜົນສູງ. ຕ້ອງເປັນເຈົ້າການປະສານສົມທົບກັບໂຄງການ Justice ເພື່ອເຮັດໃຫ້ຊຸດຝຶກອົບຮົມມີປະສິດທິພາບ ແລະ ມີຜົນສຳເລັດຕາມແຜນການ ແລະ ຄາດໝາຍທີ່ວາງໄວ້. ພາຍຫຼັງສຳເລັດການຝຶກອົບຮົມ, ຕ້ອງໄດ້ສະຫຼຸບປະເມີນຜົນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເພື່ອລາຍງານຄະນະນຳອົງການໄອຍະການປະຊາຊົນສູງສຸດ ແລະ ເປັນພື້ນຖານໃນການຈັດຕັ້ງການຝຶກອົບຮົມໃນຊຸດຕໍ່ໄປ. ເຖິງແມ່ນວ່າການຈັດຝຶກອົບຮົມຂອງພວກເຮົາຈະເປັນໄລຍະເວລາທີ່ສັ້ນ, ແຕ່ດ້ວຍຄວາມເຊື່ອໝັ້ນທີ່ມີຕໍ່ຊ່ຽວຊານຈາກໂຄງການ Justice ໃນການສົ່ງຄວາມຮູ້, ວິທີການ, ເຕັກນິກ, ທັກສະຕ່າງໆ, ຄົງຈະເຮັດໃຫ້ຜູ້ເຂົ້າຮ່ວມຝຶກອົບຮົມໄດ້ຮັບບົດຮຽນທີ່ຫຼາກຫຼາຍ, ເພື່ອຈະນຳເອົາຄວາມຮູ້ໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ໄດ້ຮັບຜົນ. ວັນທີ 10 ຫາ 11 ມີນາ 2026 ຄະນະທີມງານຜູ້ໃຫ້ທຶນໂຄງການປັບປຸງຊີວິດການເປັນຢູ່ ແລະ ຮັບມືການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ, ພ້ອມດ້ວຍທີມງານຈາກກະຊວງ, ພະແນກການຂອງແຂວງຊຽງຂວາງ ໄດ້ລົງຢ້ຽມຢາມ ແລະ ພົບປະການນຳເມືອງຄຳ ທີ່ຫ້ອງປະຊຸມຄະນະປະຈຳພັກເມືອງ, ພາຍໃຕ້ການນຳພາຂອງທ່ານ ທະນົງໄຊ ແກ້ວໂຍທີ ຮອງຫົວໜ້າພະແນກກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ເວີຈິເນຍ ພີຄອບ ຈາກປະເທດອົດສະຕາລີ ໃນນາມຜູ້ຕາງໜ້າໃຫ້ທຶນ, ໂດຍການຕ້ອນຮັບຢ່າງອົບອຸ່ນຂອງທ່ານ ທົງສະຫວັນ ລາດສະວົງ ຮອງປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຄະນະທີມງານໂຄງການປັບປຸງຊີວິດການເປັນຢູ່, ຮັບມືກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມປະຈຳເມືອງຄຳ ແລະ ອົງການທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ທົງສະຫວັນ ລາດສະວົງ ໄດ້ລາຍງານສະພາບລວມຂອງເມືອງໂດຍຫຍໍ້ວ່າ, ເມືອງຄຳກໍແມ່ນເມືອງໜຶ່ງຫ່າງຈາກເທດສະບານແຂວງປະມານ 52 ກິໂລແມັດ, ມີ 90 ບ້ານ, 9307 ຄົວເຮືອນ, 12,949 ຄອບຄົວ ແລະ ມີພົນລະເມືອງທັງໝົດ 52,305 ຄົນ. ພາຍໃນເມືອງຍັງໄດ້ມີທ່າແຮງຕາມບຸລິມະສິດ ໂດຍຖືເອົາການປູກຝັງລ້ຽງສັດເປັນບຸລິມະສິດທີໜຶ່ງ, ເອົາການບໍລິການ ແລະ ການທ່ອງທ່ຽວເປັນບຸລິມະສິດທີສອງ, ເອົາອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳເປັນບຸລິມະສິດທີສາມ, ການຍົກລະດັບຊີວິດການເປັນຢູ່ຂອງປະຊາຊົນທາງດ້ານວັດຖຸ ແລະ ຈິດໃຈ, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງປະຊາຊົນບັນດາເຜົ່າ, ປັບປຸງກົງຈັກການຈັດຕັ້ງໃຫ້ໄປຕາມທິດສ້າງເມືອງເປັນເມືອງທີ່ຄຸ້ມຄອງດ້ວຍລະບຽບກົດໝາຍ, ຮັບປະກັນຄວາມຍຸຕິທຳຂອງສັງຄົມຢ່າງທົ່ວເຖິງໃຫ້ເປັນຮູບປະທຳ ແລະ ເຂັ້ມແຂງຂຶ້ນເທື່ອລະກ້າວ, ເຮັດໃຫ້ເສດຖະກິດເມືອງຂະຫຍາຍຕົວຢ່າງຕໍ່ເນື່ອງໃນລະດັບ 5,40 ສ່ວນຮ້ອຍ, ລວມຍອດຮັບບັນລຸທັງໝົດ 1,239,4 ຕື້ກີບ, ສະເລ່ຍຕໍ່ຄີງຄົນໄດ້ 23 ລ້ານກີບຕໍ່ຄົນຕໍ່ປີ. ພ້ອມດຽວກັນ, ທ່ານຍັງໄດ້ຍົກໃຫ້ເຫັນການຈັດຕັ້ງປະຕິບັດໂຄງການປັບປຸງຊີວິດການເປັນຢູ່, ຮັບມືກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ ທີ່ມີຄວາມໝາຍຄວາມສຳຄັນຕໍ່ກັບແຜນພັດທະນາເສດຖະກິດສັງຄົມຂອງເມືອງໃນໄລຍະທີ່ຜ່ານມາ ໃນຫຼາຍດ້ານທີ່ເປັນໝາກຜົນ ເຊັ່ນ ສ້າງຄວາມເຂັ້ມແຂງໃຫ້ປະຊາຊົນໄດ້ຮຽນຮູ້ເຕັກນິກການຜະລິດໃໝ່ໆ ທີ່ສາມາດທົນທານຕໍ່ສະພາບອາກາດທີ່ຜັນຜວນ, ການປັບປຸງຊີວິດການເປັນຢູ່ທີ່ສາມາດສ້າງລາຍຮັບແບບມີສ່ວນຮ່ວມ, ເຮັດໃຫ້ຄອບຄົວທຸກຍາກມີໂອກາດເຂົ້າເຖິງແຫຼ່ງທຶນ ແລະ ເຕັກນິກ, ມີອາຫານທີ່ກຸ້ມຕົນເອງ ແລະ ມີລາຍຮັບເພີ່ມຂຶ້ນ, ຊ່ວຍໃຫ້ຊຸມຊົນມີສ່ວນຮ່ວມໃນການປົກປັກຮັກສາປ່າໄມ້ ແລະ ແຫຼ່ງນ້ຳ, ເຊິ່ງເປັນປັດໄຈພື້ນຖານຂອງການຜະລິດກະສິກຳແບບຍືນຍົງ. ພ້ອມນັ້ນກໍໄດ້ມີການພົບປະແລກປ່ຽນບົດຮຽນເຊິ່ງກັນແລະກັນ ຕາມສະພາບຄວາມເປັນຈິງຂອງເມືອງ. ຫຼັງຈາກນັ້ນກໍໄດ້ອອກເດີນທາງລົງຢ້ຽມຢາມ ແລະ ຮັບຟັງການລາຍງານການຈັດຕັ້ງປະຕິບັດບັນດາກິດຈະກຳຂອງໂຄງການ ເປັນຕົ້ນແມ່ນກິດຈະກຳການປູກພືດລົ້ມລຸກເຮືອນຮົ່ມ, ກິດຈະກຳລ້ຽງສັດ ແລະ ການກໍ່ສ້າງນ້ຳລິນທີ່ບ້ານທ່າ, ບ້ານໂພນທັນຕື່ມອີກ. ກອງປະຊຸມຈັດຂຶ້ນໃນວັນທີ 11 ມີນາ 2026 ພາຍໃຕ້ການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ, ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີຮອງເລຂາຄະນະປະຈຳພັກ, ຄະນະພັກເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອທົບທວນຄືນ ແລະ ກຳນົດທິດທາງແກ້ໄຂບັນຫາຍຸດທະສາດທີ່ພົ້ນເດັ່ນ, ເຊິ່ງກ່ຽວຂ້ອງເຖິງການຈັດຕັ້ງປະຕິບັດໜ້າທີ່ການຕຸລາການ ໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນ, ຕິດພັນກັບວຽກງານກໍ່ສ້າງ ແລະ ປັບປຸງກົງຈັກການຈັດຕັ້ງພາຍໃນສານປະຊາຊົນສູງສຸດ ໃຫ້ມີຄວາມເຂັ້ມແຂງ ແລະ ປອດໃສ, ຖືກຕ້ອງຕາມແນວທາງການເມືອງຂອງພັກ ແລະ ລັດ. ກອງປະຊຸມຍັງໄດ້ຮັບຟັງການລາຍງານ ແລະ ປະກອບຄຳຄິດຄຳເຫັນສຳຄັນເຊັ່ນ ແຜນການຈັດຕັ້ງປະຕິບັດວຽກງານຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ວຽກງານການກະກຽມຄວາມພ້ອມໃນດ້ານຕ່າງໆ ເພື່ອຮອງຮັບການດຳເນີນງານດ້ານກົດໝາຍ ແລະ ຕຸລາການໃນໄລຍະໃໝ່. ກອງປະຊຸມວິສາມັນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມສາມັກຄີເປັນເອກະພາບ, ຄວາມຕັ້ງໜ້າ ແລະ ຄວາມຮັບຜິດຊອບສູງຂອງຄະນະບໍລິຫານງານພັກ ເພື່ອເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ, ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງຂອງພັກ ແລະ ກົດໝາຍຂອງລັດ. ໃນໂອກາດດັ່ງກ່າວ, ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ໄດ້ມີຄຳເຫັນເນັ້ນໜັກໃສ່ຫຼາຍບັນຫາສຳຄັນ, ໂດຍສະເພາະແມ່ນການເພີ່ມທະວີການນຳພາຊີ້ນຳຂອງຄະນະພັກຕໍ່ກັບວຽກງານວິຊາສະເພາະ, ຍົກສູງຄຸນນະພາບການພິຈາລະນາຄະດີ ໃຫ້ມີຄວາມຖືກຕ້ອງ, ທັນການ ແລະ ຍຸຕິທຳ, ພ້ອມທັງສືບຕໍ່ປັບປຸງກົນໄກການເຮັດວຽກຂອງອົງການຕຸລາການໃຫ້ສອດຄ່ອງກັບສະພາບການໃໝ່.